ຄວາມຮູ້ສຶກນີ້ ຕາມທີ່ອ້າຍເຫັນນ້ອງນີ້ ມັນຕ່າງກັນເດ້. ເຈີອ້າຍຕຽງທຳອິດນີ້ໄຫ້ ໄຫ້ແທ້ໄຫ້ວ່າ ເຊັດນ້ຳຕາອຶກກະທຶກ. ບັດເຫັນອ້າຍຍາວແລ້ວຄືວ່າຍິ້ມຢູ່ ເປັນຈັ່ງໃດ? ອ້າຍຍາວຕະຫຼົກ ຕະຫຼົກເກີນ. ຕະຫຼົກບໍ່? ໂດຍ. ບັດອ້າຍລີເດ້? ອ້າຍຍາວກັບອ້າຍລີກໍຄືກັນແຫຼະ ຕະຫຼົກນະ. ຕະຫຼົກບໍ່? ຍິ້ມ ນ້ອງກັບອ້າຍລີກັບອ້າຍຍາວກໍພາໃຫ້ນ້ອງຍິ້ມນຳ. ອໍ ບັດນ້າບ່າວຍາວເພິ່ນເອົາຫຍັງໃຫ້? ກະມີແຕ່ເງິນ ລາວກໍບໍ່ມີຫຍັງ. ເງິນເທົ່າໃດ? 50. ເບິດເທົ່ານັ້ນນະ? ກະມີໂຕວ່າແບບພິເສດລ້ານໜຶ່ງນະ. ລ້ານໜຶ່ງ. ໂດຍ. ເພິ່ນໃຫ້ຫຼືບໍ່? ຄັນໃຫ້ມັນໄດ້ເງິນເລີຍນະ ປະມານນັ້ນແຫຼະ ປະມານ 4 ລ້ານຕິ. ກໍເລີຍບໍ່ໄດ້ເຮັດ ໂຈະໄວ້ກ່ອນ. ເຮົາຍັງບໍ່ມີເນາະ. ເອົາ ກາບທັກທາຍສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກະຍິນດີຫຼາຍພີ່ນ້ອງ ທີ່ໄດ້ມາພົບກັບອ້າຍລີກັບອ້າຍຍາວພີ່ນ້ອງ. ມີແຕ່ວ່າບ່າວເຈັບຊິໄປທັກທາຍເບິ່ງເນາະ ຊິເປັນແນວໃດ ເຮົາໄປຊົມກັນເລີຍເນາະ. ໂອ້ຍ ໂອ້ຍ ອ່ະ ບໍ່ ຈັກຖົງບໍ່? ຮະ ສະບາຍດີອ້າຍ ສະບາຍດີ. ໂດຍ ສະບາຍດີ ສະບາຍດີເດີ. ໂດຍ ທັງຊ່ອງບ່າວອານົງ ບ່າວເຈັບເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດ? ຢາກຖາມຄວາມຮູ້ສຶກອ້າຍ ເປັນຈັ່ງໃດທີ່ມາລາວໃຕ້? ມາລາວໃຕ້. ໂອ້ ມັກຢ່າງໜຶ່ງເລີຍຄືອາກາດ. ໂດຍ ອ່ະ ສະບາຍດີ. ອາກາດດີເນາະ. ເພາະວ່າເປັນຄົນໜຶ່ງທີ່ມັກທຳມະຊາດເດ້. ໂດຍ ໂດຍ. ຊິຮ້ອນເດ້ ໃສ່ໝວກເລີຍ ໃສ່ກຸບເລີຍ. ສະບາຍດີ. ແຕ່ວ່າເຮົາມາຊ່ວງນັ້ນຫັ້ນ ຍາມຝົນເນາະ ວ່າຍາວເນາະ. ຍາມຝົນ ມາຍາມຝົນ ຊ່ວງ ເດືອນ 8 ເດືອນ 9 ເນາະ ດາກຈຶງກັບບ່າວອານົງຕອນນັ້ນເດ້. ເດືອນ 8 ເດືອນ 9 ມາຕອນນັ້ນມາແບບຈັບຈູດກັນເນາະ. ໂດຍ. ຍາມຝົນ ຍາມຝົນຕອນນັ້ນ. ແຕ່ບໍ່ທັນຕັ້ງໂຕຫຍັງນະພີ່ນ້ອງ. ທາງບ່າວອານົງກໍບໍ່ໄດ້ຕັ້ງໂຕ ບໍ່ໄດ້ຕຽມເລີຍ. ໂທມາວ່າ ຊິລົງມາເດີ ບ່າວຕຽງວ່າ ເອົາແລ້ວ ໄປໃສຕໍ່ບັດນີ້ວະ. ກໍເລີຍວ່າພາທີມງານເພິ່ນໄປພີ່ນ້ອງເອີຍເນາະ ກະແບບໄປເລີຍນະ ເລາະເລີຍ ສ່ຳວ່າໄປເລາະພີ່ນ້ອງເນາະ ມາສຸດກ່ອນ ມາທາງນີ້ກໍຖືວ່າ ໂດຍ. ອາກາດທາງນີ້ດີພີ່ນ້ອງເອີຍ. ດີບໍ່? ດີ ດີ. ທາງສະຫວັນເປັນຈັ່ງໃດ ຮ້ອນ? ຮ້ອນແຫຼະດຽວນີ້ວ່າ. ບໍ່ສົນໃຈເມືອທາງພຸ້ນແດ່ບໍ່ ເຈົ້າກໍມີແຕ່ໃຫ້ຂ້ອຍມາຫາແຫຼະ. ຢາກໄປຢູ່. ວ່າງກໍໄປຢ້ຽມກັນເນາະ. ໂດຍ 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 ມີເງິນຈາກຢູທູບກ່ອນຈຶ່ງໄປ. ຂີ່ລົດຈັກໄປກ່ອນຫວາ? ຄືວ່າຊ່ອງບ່າວເຈັບຍັງບໍ່ໄດ້ເງິນບໍ່? ຍັງ ຍັງ. ວ່າ ຜ່ານຢູ່. ຍັງບໍ່ທັນຜ່ານກົດບໍ່ ຫຼືວ່າຜິດກົດ? ກົດຜ່ານຢູ່ ແຕ່ວ່າປ້ອນຂໍ້ມູນຜິດນີ້ນະ. ກໍເລີຍຜິດກົດ. ເພາະວ່າເຮົາຂໍຂໍ້ມູນແນວໜຶ່ງຫັ້ນນະ ແຕ່ວ່າໃສ່ແນວໜຶ່ງ ກໍເລີຍຜິດ ສ້າງລາຍໄດ້. ແຕ່ກີ້ກໍເຫັນຢູ່ຫຼຽນ ຫຼຽນກໍຂຶ້ນຢູ່ ແຕ່ວ່າໄປເຮັດຕົວນັ້ນປຶບ ມັນກໍປິດເລີຍ. ກຳລັງ 85 ຫຼຽນ ພໍດີປິດເລີຍ. 85 ຫຼຽນ ຄືວ່າ 100 ຫຼຽນເລີຍເນາະ. ລາວມານີ້ມາຖ່າຍຄລິບຊື່ໆເດ້ເນາະ. ແມ່ນໆ. ມາຖ່າຍພີ່ນ້ອງເບິ່ງຊື່ ໆ ອັບເດດ. ທີມງານມາກໍເລີຍວ່າເພິ່ນກໍຖ່າຍ ຄືວ່າບໍ່ໄດ້ຫຍັງ. ໄປຕະຫຼອດ ແຕ່ວ່າບໍ່ໄດ້ຫຍັງ ມີແຕ່ເສຍເງິນ. ກໍແກ້ໄຂເອົາ. ແກ້ໄຂກັນ ແມ່ນໆ. ຍັງຢູ່ ແຕ່ວ່າຍັງ ມັນຕ້ອງລໍບໍ່? ບໍ່ ນ້ອງແກ້ໄຂບໍ່ເປັນ. ບໍ່ແລ້ວຈັ່ງຊິເມືອເບິ່ງ. ແກ້ໄຂບໍ່ເປັນ. ເຈົ້າກໍບໍ່ເປັນບໍ່? ບໍ່. ຕ້ອງອາຈານລາວພຸ້ນແຫຼະ. ບໍ່ໄດ້ໂທຂໍຫາອາຈານລາວກໍໄດ້ ບໍ່ຍາກ. ໂດຍ ໂດຍ. ແລ້ວເກົ່າທັງບ່າວນົງໄປໃສເຮັດໃຫ້ເຈົ້າ? ເຮັດບໍ່? ປຶກສາອາຈານ ອາຈານຫຍັງ ບຸນປອນຢູ່ ລາວວ່ານີ້. ແມ່ນ ປຶກສາເພິ່ນ ພໍດີເພິ່ນກໍວ່າຕ້ອງໃຊ້ເງິນຫຼາຍເດ້ ພໍດີເປີດຮັບ ເປີດລາຍໄດ້ ແລ້ວກໍໄດ້ເງິນພ້ອມຫັ້ນນະ ຕ້ອງໃຊ້ 4 ລ້ານພຸ້ນນະ ກໍເລີຍບໍ່ໄດ້ເຮັດ. 4 ລ້ານກີບບໍ່? ແມ່ນໆ ລວມ 4 ລ້ານປາຍ. 4 ລ້ານ. ອາຈານປອນກໍຮູ້ຈັກຢູ່ ເຄີຍຄຸຍກັບລາວຢູ່. ໂດຍ ໂດຍ ອາຈານປອນ. ຄັນໃຫ້ມັນໄດ້ເງິນເລີຍນະ ປະມານນັ້ນແຫຼະ. ປະມານ 4 ລ້ານຕິ. ກໍເລີຍບໍ່ໄດ້ເຮັດ ໂຈະໄວ້ກ່ອນ. ເຮົາຍັງບໍ່ມີເນາະ. ໂດຍ ໂດຍ. ເຮັດຖາມອາຈານລາວເບິ່ງກໍໄດ້ ບໍ່ໜ້າຊິຮອດພຸ້ນຕິ ລາວເຮັດເປັນໄດ໋ແຫຼະ. ຟັງເບິ່ງກ່ອນ ອາຈານລາວເຮົາກໍໄດ້. ເທື່ອໜຶ່ງລາວນີ້ ກໍບໍ່ວ່າດອກ. ແມ່ນ. ເປັນຈັ່ງໃດລະ ເພິ່ນໄປແລ້ວບໍ່? ທາງນ້ອງສາລີເພິ່ນ ໄປແລ້ວເນາະ. ເພິ່ນຢູ່ເຮືອນຕິ? ແ ລ້ວໄດ້ໄປແລ້ວບໍ່? ໄປແລ້ວ ໄປແລ້ວ ໄປເບິ່ງ. ໂອ້ ນ້ຳສ້າງໃສເນາະ. ເຈົ້າໄປເບິ່ງນ້ຳສ້າງເລີຍ. ໄປແລ້ວ ໄປຮອດນ້ຳສ້າງແລ້ວບໍ່? ຍັງບໍ່ທັນຮອດຢູ່ ຍັງບໍ່ທັນຮອດໃສຢູ່ ຮອດແຕ່ເຮືອນ. ຮອດແລ້ວ ຮອດແລ້ວເນາະ. ເປັນຈັ່ງໃດນ້ຳສ້າງ? ໃສ ໃສ ເຈົ້າບໍ່ຂຸດເອງນະ? ຊ່ອຍກັນບໍ່? ກັບບ່າວຕຽງນີ້ແຫຼະ ທີມງານເຮົາແຫຼະ. ກາງຄືນກໍຂຸດເລີຍເນາະ. ແມ່ນ ເລີ່ມຂຸດກໍ 8 ໂມງປາຍແລ້ວ. 8 ໂມງຈົນຮອດ 9 ໂມງ 9 ໂມງ 10 ໂມງ. ຢ່າວ່າຊັ້ນວ່າຊີ້ເດີ ເຮືອນໃຜມີຫ້ອງນ້ຳບັດ ນີ້? ມີ ມີ ມີ. ອ່ະ ສະບາຍດີເນາະ. ໂດຍ ສະບາຍດີ. ຈັ່ງໃດ ຄວາມຮູ້ສຶກທີ່ເຫັນອ້າຍລີກັບອ້າຍຍາວເພິ່ນມາ ຄວາມຮູ້ສຶກຈັ່ງໃດ? ຕົກໃຈ ດີໃຈຫຼາຍ. ແນວໃດເກາະ? ຕົກໃຈ ບໍ່ຄິດວ່າ ບໍ່ຝັນວ່າ ບໍ່ຄິດບໍ່ຝັນວ່າອ້າຍລີກັບອ້າຍຍາວຊິມາ. ໂອ້ ບັດນ້ອງເຫັນກໍດີໃຈ. ດີໃຈເນາະ. ໂດຍ. ອັນນັ້ນອ້າຍລີເພິ່ນເອົາຫຍັງມາໃຫ້ນ້ອງ? ເຂົ້າກັບຂະໜົມໝີ່. ບັດອ້າຍຍາວເດ? ອັນນີ້ນ້າບ່າວຍາວກໍໃຫ້ເງິນ 50 ພັນ. ອໍ ຢາກຖາມວ່າ ອ້າຍຕຽງກັບອ້າຍລີກັບບ່າວຍາວນີ້ ນ້ອງຮູ້ສຶກຈັ່ງໃດ? ແບບທຳອິດອ້າຍຕຽງລາວມາກັບທຳອິດອ້າຍລີກັບອ້າຍຫຍັງ ອ້າຍຍາວເພິ່ນມານີ້ ຄວາມຮູ້ສຶກແນວໃດ? ຄືກັນ ຫຼືວ່າແຕກຕ່າງກັນ? ແຕກຕ່າງໜ້ອຍໜຶ່ງ. ຈັ່ງໃດຊິວ່າຕ່າງໜ້ອຍໜຶ່ງ? ແບບບໍ່ເຄີຍນຳ ແບບບໍ່ເຄີຍເຫັນອ້າຍລີ ແບບ ບັດເຫັນອ້າຍຕຽງກ່ອນກະດີໃຈ ແບບຮູ້ສຶກພູມໃຈ. ຄວາມ ມີຄວາມສຸກ. ໂດຍ ຄວາມຮູ້ສຶກນີ້ ຕາມທີ່ອ້າຍເຫັນນ້ອງນີ້ ມັນຕ່າງກັນເດ້. ເຈີອ້າຍຕຽງທຳອິດນີ້ໄຫ້ ໄຫ້ແທ້ໄຫ້ວ່າ ເຊັດນ້ຳຕາອຶກກະທຶກ. ບັດເຫັນອ້າຍຍາວແລ້ວຄືວ່າຍິ້ມຢູ່ ເປັນຈັ່ງໃດ? ອ້າຍຍາວຕະຫຼົກ ອ້າຍຕະຫຼົກເກີນ. ຕະຫຼົກບໍ່? ໂດຍ. ບັດອ້າຍລີເດ? ອ້າຍຍາວກັບອ້າຍລີກໍຄືກັນແຫຼະ ຕະຫຼົກນະ. ຕະຫຼົກບໍ່? ຍິ້ມ ນ້ອງກັບອ້າຍລີກັບອ້າຍຍາວກໍພານ້ອງຍິ້ມນຳ. ອໍ ບັດອ້າຍຕຽງເດ? ກະອ້າຍຕຽງກະຄືກັນ ແບບວ່າຕອນແລກອະບໍ່ຮູ້ກັນ ແບບຍັງອຸກໃຈກັບດິນຫັ້ນນະ. ອໍ ພໍດີບັດໄດ້ດິນແລ້ວກະຍິ້ມ ບັດນີ້ຍິ້ມໄດ້ບັດນີ້ເນາະ. ໂດຍ. ອໍ ນ້ອງຄິດວ່າຊິໄດ້ຢູ່ບໍ່ເຮືອນນີ້ ຄິດວ່າ? ບໍ່. ຄິດກ່ອນບໍ່ ຄິດວ່າຊິໄດ້ຫຼືບໍ່ໄດ້? ເພາະວ່າອ້າຍລີກັບອ້າຍຍາວເພິ່ນກໍມາແລ້ວເດ້ ຄິດວ່າໄດ້ຫຼືບໍ່? ບໍ່ຮູ້ຄືກັນ. ບໍ່ຮູ້ບໍ່? ໂດຍ. ມີຄວາມສຸກແຫຼະຕາມເບິ່ງ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ປາກະປ໋ອງ. ປາກະປ໋ອງ. ໂດຍ. ປາກະປ໋ອງໃຜ? ຂອງນ້າບ່າວຕຽງ. ບໍ່ທັນເບິດບໍ່? ຍັງສອງປ໋ອງ. ສອງປ໋ອງ. ປົກກະຕິກະກິນເທື່ອລະຈັກປ໋ອງ? ປ໋ອງດຽວ. ປ໋ອງດຽວ. ໂດຍ. ກຸ້ມຢູ່ບໍ່? ຫຼາຍຄົນເດ້. ໂດຍ ກຸ້ມ. ບັດເຂົ້າເດ້? ເຂົ້າກໍ ຍັງບໍ່? ຍັງ. ຍັງຄືກັນ. ໂດຍ. ຈະໄດ້ດິນດອນຕອນຫຍ້າຢູ່ເທິງ ອະນາໄມເບິດແລ້ວບໍ່? ຍັງ. ບົດກົກໄມ້ໄດ້ຕັດເບິດແລ້ວບໍ່? ຍັງ. ຈັກເພິ່ນເພ ໂຕນ້າບ່າວກ່ອນຕັດແລ້ວຈັກເພນະ. ອໍ ເລີຍຕັດບໍ່ໄດ້. ກໍເລີຍຢຸດໄປ. ໂດຍ. ບັດຫວ່າງກີ້ນີ້ໃຜເປັນຄົນຕັດ? ຍິນສຽງຢູ່. ອັນຕັດເປັນແປ້ນນະ. ໄມ້ແປ້ນເນາະ. ໂດຍ. ຈ້າງເພິ່ນບໍ່? ໂດຍ ຈ້າງ. ຈ້າງບໍ່? ຈ້າງ. ບໍ່ແມ່ນພີ່ນ້ອງບໍ່? ບໍ່ແມ່ນ. ເອົາເງິນແຕ່ໃສຈ້າງ? ບໍ່ຮູ້ ພໍ່ເຖົ້າ ກໍບໍ່ຮູ້ເລື່ອງນັ້ນ ແບບພໍ່ເຖົ້າເປັນຜູ້ເວົ້າ. ອໍ ສະແດງວ່ານີ້ຈ້າງເນາະ ແຕ່ວ່າ ໂດຍ ບໍ່ທັນເອົາເງິນໃຫ້ແມ່ນບໍ່? ໂດຍ ໃຫ້ຕັດກ່ອນ. ສະແດງວ່າຕິດໜີ້ເຂົາບໍ່? ໂດຍ. ອໍ ໄດ້ບອກ ຈັກໜ້ອຍຈຶ່ງວ່າກັນເລື່ອງນີ້. ຈັກໜ້ອຍນີ້ໃຫ້ນ້ອງພາໄປໄດ້ບໍ່? ໄດ້. ໄປດ້ານເທິງເນາະ. ໂດຍ. ຈະໄດ້ຕັກນ້ຳຕັກໃນແລ້ວບໍ່? ຕັກແລ້ວ. ຕັກແລ້ວບໍ່? ຕັກແລ້ວ. ຕັກກັບໃຜ? ນຳນ້າບ່າວຍາວ. ນ້າບ່າວຍາວເພິ່ນເອົາຫຍັງໃຫ້? ກະມີແຕ່ເງິນ ລາວກໍບໍ່ມີຫຍັງ. ເງິນເທົ່າໃດ? 50. ເບິດເທົ່ານັ້ນເດ? ກະມີໂຕວ່າແບບພິເສດລ້ານໜຶ່ງນະ. ລ້ານໜຶ່ງ. ໂດຍ. ເພິ່ນໃຫ້ແລ້ວບໍ່? ຍັງ. ເພິ່ນວ່າເກັບໄວ້ບໍ່? ໂດຍ ຢ້ານເສຍ. ໂດຍ ສະແດງວ່າໃນອ້າຍເພິ່ນຫັ້ນມອບໃຫ້ແລ້ວ ແຕ່ວ່າເງິນຫັ້ນປະນຳອ້າຍເພິ່ນ. ໂດຍ. ອ້າຍເພິ່ນຢ້ານເສຍບໍ່? ໂດຍ. ໂອເຄຫຼາຍ ດີຫຼາຍ. ບ່າວເຈັບກະມີແຕ່ມາແຕ່ໂຕນີ້ນະ ມາຊື່ ໆ. ໂດຍ. ບໍ່ໄດ້ເອົາຫຍັງມາໃຫ້ນະ. FC ກະເວົ້າຫຼາຍຄົນຢູ່ ເຂົາວ່າ ໂອ້ ບ່າວເຈັບນີ້ມີແຕ່ໄປຖ່າຍຊື່ໆນະ ບໍ່ເຄີຍໃຫ້. ບ່າວເຈັບບໍ່ມີເດີພີ່ນ້ອງເດີ. ໂດຍ. ຂະໜາດຊື້ນ້ຳມັນກໍຍາກແລ້ວ. ປະມານນີ້ແຫຼະພີ່ນ້ອງ. ຄືບໜ້າເປັນຈັ່ງໃດ ບ່າວເຈັບກໍຊິອັບເດດໃໝ່ນະ. ເອົາ ໂດຍ ໄປເນາະ. ຂອບໃຈຫຼາຍໆເນາະ ຂອບໃຈຫຼາຍໆ. ໂດຍ. ໄປ ສະບາຍດີ ສະບາຍດີ. ເອົາລົງເພິ່ນຊິຫາຂອງ ອັນນີ້ລະເຮົາພາກັນມາເບິ່ງ ເດີນທາງພີ່ນ້ອງ ມາເບິ່ງດິນ ດິນນ້ອງສາລີກັບອ້າຍລີເພິ່ນ. ເອົາເວີຍ ເອົາເວີຍ. ກ້ອງມັນຢາກສັ່ນເດີພີ່ນ້ອງເດີ ບໍ່ມີໄມ້ກັນສັ່ນ. ໄກບໍ່? ລົງໄມ້ລົງຢູ່ບໍ່? ງານກໍມີພ້ອມເດ້ເນາະ ຢູ່ບ້ານນ້ອງນີ້ເນາະ. ພີ່ນ້ອງ ດິນນ້ອງສາລີກໍປະມານນີ້ເດີພີ່ນ້ອງເນາະ. ຄົນມັນຊອຍໂຕນີ້ ພໍຫາໄດ້ເລີຍໂຕນີ້. ຫາໄດ້ເລີຍໂຕນີ້. ບໍ່ ແລະຈ້າງລາວບໍ່ອ້າຍ ຫຼືວ່າລາວໃຫ້ເຮົາມາ? ຈ້າງ ຫຼືວ່າ ຈ້າງບໍ່? ຄຳເວົ້າກໍປະມານນັ້ນແຫຼະ ແຕ່ວ່າລາວເຊັນ ຊິເຊັນເທົ່າໃດກໍບໍ່ຮູ້ໂຕນັ້ນ. ບໍ່ໄດ້ເວົ້າລາຄາໃສ່ກັນນັ້ນນະ. ອໍ ເງິນນັ້ນເພິ່ນໃຫ້ແລ້ວບໍ່ ຫຼືວ່າຍັງ? ຍັງ. ຍັງນະ. ຍັງ. ລາຄາກໍຍັງບໍ່ໄດ້ເວົ້າກັນນະ ມີແຕ່ວ່າ ແບບຊ່ອຍກັນເນາະ. ກັນເທົ່າໃດກໍບໍ່ວ່າ. ອໍ ຊ່ອຍກັນ ເພິ່ນວ່າຢາກໃຫ້ເທົ່າໃດກໍໃຫ້ວະ. ໝໍ້ໂຕຕັດໂຕນີ້ມັນກໍແລ້ວແລ້ວເດ້. ແຕ່ວ່ານຳບ່າວຕຽງຄືບໍ່ເຫັນລາວເວົ້າແນວໃດນະ ຢ້ານ ຖ້າວ່າລາວມອບໃຫ້ພໍ່ຕູ້ນີ້ ຫາຄົນມາຊ່ອຍເດີ ນີ້ນະ. ໂດຍ ໂດຍ. ແຕ່ວ່າເງິນຄຳນີ້ຄືຊິເບິດແລ້ວ ນຳບ່າວຕຽງກໍບໍ່ມີ. ບໍ່ມີ. ອ້າຍເພິ່ນຢາກໃຫ້ວ່າແບບຫາຄົນມາຊ່ອຍຊື່ໆ ບໍ່ຈ້າງຫັ້ນນະ ແບບວ່າພີ່ນ້ອງຫັ້ນນະ. ພີ່ນ້ອງບໍ່ນັ້ນນະ. ແມ່ນ. ຄັນວ່າພໍ່ຕູ້ມີເງິນຢາກໃຫ້ລາວກໍໃຫ້. ນຳນີ້ເດ້ ຄຳເວົ້າຂອງບ່າວຕຽງ ຄະແນນເຈົ້າຫາໄດ້. ຢູ່ພຸ້ນກໍກ້ອນໜຶ່ງ. ຮອດໃສດິນນ້ອງເພິ່ນ? ນີ້ຮອດນີ້ ນີ້ ໃກ້ໆນີ້ບໍ່? ໂອ້ ຮອດນີ້. ບໍ່ຮອດ ບໍ່ຮອດນີ້ນະ ນີ້ໃກ້ໆນີ້. ຕໍ່ນີ້ບໍ່? ແມ່ນໆ. ຍາວໄປພຸ້ນບໍ່? ແມ່ນ 15 ແມັດ. ມັນກໍກວ້າງເຕີບຢູ່ ແຕ່ວ່າຕ້ອງໄດ້ມາປັບໜ້າດິນອີກແມ່ນບໍ່? ແມ່ນ ມັນໂນ້ນເດ້. ແມ່ນ ຕ້ອງໄດ້ປັບໜ້າດິນອີກເດ້ນີ້. ສູງເນາະ. ສູງໆ. ປາດໂທ້ ແຕ່ວ່າອັນນີ້ມັນບໍ່ເຈີນບໍ່ເຮີ້ຍ? ເປັນຫຍັງ? ຫຼຸດລົງກໍບໍ່ເປັນຫຍັງ ຫຼຸດລົງເລິກກວ່ານີ້. ແຕ່ຫຼັງບ້ານມັນຊິສູງແດ່ນີ້. ຕ້ອງໄດ້ຫາມາປັບໜ້າດິນໃຫ້ອີກເດີເນາະ. ຕໍ່ນີ້ກໍອອກບໍ່ໄດ້ງ່າຍອີກນີ້ ແທັກເຕີອອກບໍ່ໄດ້ເດ້ນີ້ ໃຫຍ່ໂພດ. ກໍຄ່ອຍຟັນຄ່ອຍຫຍັງອອກນີ້ແຫຼະ. ໂຕນີ້ນີ້ ຄັນຄົນມາຢູ່ແລ້ວມັນກໍແປນເອງມັນດອກ ພໍດີ. ແມ່ນ ຄັນມັນເລື່ອງມັນກໍແປນມັນເອງ. ຄົນເຮົາມາຢູ່ກໍແປນເອງແຫຼະ. ມັນເປັນປ່າເລີຍເນາະ ນີ້ເນາະ. ແມ່ນ. ດົງກາເຟເນາະ. ເປັນດົງຫັ້ນນະບ່ອນນີ້. ດົງມັນ ເພາະວ່າເທີນີ້ເຂົາບໍ່ໄດ້ປ້ຳ ບໍ່ໄດ້ຖາງ ບໍ່ໄດ້ຫຍັງ. ເປັນສວນກາເຟເດ້. ອັນນີ້ກໍເປັນສວນອີກນີ້ ແຄມນີ້ເປັນສວນ ມັນເປັນດົງໜ້ອຍໜຶ່ງ ແຄມສວນເຂົາຈັ່ງຊັ້ນ. ໂດຍ ໂດຍ ໂດຍ. ເອົາມາຫຸ້ມອີກບັດນີ້ ໄດ້ແລ້ວ ເພິ່ນມາພີ້ນະ. ຈັກເຊັນ ສູງຈັກເຊັນຈະ? ເວົ້າຕອກຢ້ຳນ້ອງນັ້ນດີກວ່າ. ອໍ ບໍ່ໄດ້ວ່າເຕ້ຍ ພໍດີງາມ ພໍດີເປັນຕາຮັກ. ຊິໃຫ້ຂ້ອຍເອົາໄມ້ແທກຊະບໍ່? ເວົ້ານ້ອງມັນເຕ້ຍກໍວ່ານ້ອງມັນເຕ້ຍໂລດ. ພໍດີຮັກ ພໍດີເປັນຕາຮັກເນາະ. ເປັນຕາຮັກຕາແພງ ປານນັ້ນເດີຫຼ້າເດີ. ເອົາ ຄລິບນີ້ກໍຂໍຈົບກ່ອນພີ່ນ້ອງນະ. ຈັ່ງໃດກໍຂໍບຸນຂອບຄຸນຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບນະ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງນະ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປເດີນະ. ເອົາ ຄລິບນີ້ກໍຂໍໂຕໄປກ່ອນນະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.